ການສັນຈອນໃນຊ່ວງເຊົ້ານີ້ ເຮົາມາເບິ່ງຜູ້ທີ່ຂັບຂີ່ລົດຈັກນີ້ ບວກກັບກະທົບນີ້ ກໍຍັງຖືວ່າຍັງເຫັນຫຼາຍ ຍັງເຫັນຫຼາຍເນາະ ຍັງບໍ່ຢາກໃສ່. ບາງຄົນທີ່ໃສ່ແລ້ວກໍເອົາໃສ່ກະຕ່າ. ເຈົ້າໜ້າທີ່ກອງຕຳຫຼວດຈະລາຈອນ ຮ່ວມກັບກອງໂຄສະນາພະແນກຕຳຫຼວດຈະລາຈອນນະຄອນຫຼວງວຽງຈັນ ລົງເຜີຍແຜ່ກົດລະບຽບການສັນຈອນທາງບົກ ພ້ອມທັງກວດກາສະພາບເຕັກນິກຍານພາຫະນະທີ່ສັນຈອນໄປມາຢູ່ສີ່ແຍກໄຟແດງດົງໂດກ ຫາເສັ້ນທາງ 450 ປີ ໃນຕອນເຊົ້າຂອງວັນທີ 10 ກັນຍານີ້, ເພື່ອເປັນການຢ້ຳເຕືອນໃຫ້ຜູ້ຂັບຂີ່ມີສະຕິໃນການປະຕິບັດກົດລະບຽບການສັນຈອນຢ່າງເຂັ້ມງວດ, ເພື່ອຫຼຸດຜ່ອນບັນຫາການສັນຈອນແອອັດ ແລະ ອຸບັດຕິເຫດ. ພັນຕີ ຫຼຽນໄຊ ມົງພົນຄຳ ຫົວໜ້າກອງໂຄສະນາພະແນກຕຳຫຼວດຈະລາຈອນນະຄອນຫຼວງວຽງຈັນ ກ່າວວ່າ ການລົງໂຄສະນາຄັ້ງນີ້ ເພື່ອເປັນການອຸ່ນຄືນລະບຽບການສັນຈອນໃຫ້ແກ່ນັກຂັບຂີ່, ຜູ້ໃຊ້ລົດໃຊ້ຖະໜົນ ໃຫ້ຮັບຮູ້ ແລະ ເຂົ້າໃຈຢ່າງກວ້າງຂວາງ ແລະ ພ້ອມກັນຈັດຕັ້ງປະຕິບັດຢ່າງເຂັ້ມງວດ. ເຈົ້າ ພັນຕີ ຫຼຽນໄຊ ມົງພົນຄຳ ຫົວໜ້າກອງໂຄສະນາພະແນກຕຳຫຼວດຈະລາຈອນນະຄອນຫຼວງ. ມື້ນີ້ຂ້າພະເຈົ້າແນະນຳທີມງານລົງມາຢູ່ຈຸດໄຟແດງ ສີ່ແຍກໄຟອຳນາດດົງໂດກ ແລະ ມາເຮັດກິດຈະກຳຮ່ວມກັບກອງຈັດການ ເພື່ອລະບາຍການສັນຈອນ ເຮັດໃຫ້ກົດລະບຽບຈະລາຈອນໄປໃຫ້ມັນຄ່ອງແຄ້ວເນາະ. ແລ້ວກໍມາເບິ່ງໂດຍລວມແລ້ວ ຜ່ານມາເລື່ອງການສັນຈອນຢູ່ໃນຈຸດດັ່ງກ່າວນີ້ ຖືວ່າມີຄວາມແອອັດສັບສົນ. ຍ້ອນຫຍັງ? ຍ້ອນນັກຂັບຂີ່ທີ່ວ່າຝ່າຝືນກົດລະບຽບຈະລາຈອນ ບໍ່ປະຕິບັດກົດລະບຽບຈະລາຈອນ ເຮັດໃຫ້ຄວາມແອອັດສັບສົນ ການລ້ຽວຊ້າຍລ້ຽວຂວາ ການໄປມາຂອງລົດລາງພາຫະນະຕ່າງໆ ເຮັດໃຫ້ມີຄວາມແອອັດສັບສົນຢູ່ໃນຈຸດດັ່ງກ່າວນີ້. ທ່ານ ພວກຂ້າພະເຈົ້າໄດ້ລົງມານີ້ ເພື່ອນຳທີມງານລົງມາເພື່ອເຜີຍແຜ່ກົດລະບຽບຈະລາຈອນໃຫ້ພໍ່ແມ່ພີ່ນ້ອງຮັບຮູ້ ແລະ ເຂົ້າໃຈ ເພື່ອຫຼີກລ່ຽງໃນການເກີດອຸບັດຕິເຫດ. ເຈົ້າໜ້າທີ່ໃຫ້ການແນະນຳວ່າ ການຈອດລົດເພື່ອລໍຖ້າໄຟອຳນາດໃນແຕ່ລະຈຸດນັ້ນ ແມ່ນອະນຸຍາດໃຫ້ຈອດບໍ່ກາຍເສັ້ນຂາວ, ຫ້າມຢຽບທາງມ້າລາຍ ຫຼື ທາງຄົນຍ່າງ, ຫ້າມຢຽບຟຸດບາດ, ຕ້ອງປ່ອຍສິດໃຫ້ຍານພາຫະນະທາງກ້ຳຂວາທີ່ຕ້ອງການລ້ຽວຂວາສາມາດໄປໄດ້, ຫຼີກລ່ຽງການຈອດລົດຊະຊາຍຢູ່ເຂດຫ້າມຈອດ ເພື່ອເປັນການຫຼຸດຜ່ອນຄວາມແອອັດໃນການໄປມາທັງໃນໂມງ ແລະ ນອກໂມງລັດຖະການ. ນອກນັ້ນຍັງເປັນການຮັບປະກັນຄວາມປອດໄພໃຫ້ຜູ້ຂັບຂີ່ເອງ ແລະ ຫຼຸດຜ່ອນບັນຫາການເກີດອຸບັດຕິເຫດໃນທຸກກໍລະນີອີກດ້ວຍ. ໂອກາດດຽວກັນ, ພັນຕີ ສີສຸວັນ ສຸພັນທະວົງ ຮອງຫົວໜ້າກອງຕຳຫຼວດຈະລາຈອນ ໃຫ້ຮູ້ຕື່ມວ່າ ການນຳກຳລັງລົງກວດກາຈຸດດັ່ງກ່າວນີ້ ມີທັງໝົດ 25 ສະຫາຍ, ໂດຍຈຸດປະສົງຫຼັກກໍແມ່ນການກວດກາສະພາບພາຫະນະ, ເຕັກນິກ, ໃບເສຍຄ່າທາງ, ໃບຂັບຂີ່ ແລະ ເອກະສານຕ່າງໆທີ່ກ່ຽວຂ້ອງ. ພັນຕີ ສີສຸວັນ ເພື່ອຢູ່ກອງຈະລາຈອນ. ມື້ນີ້ຖືວ່າໄດ້ພານ້ອງມາອອກວຽກຢູ່ທີ່ວ່າສີ່ແຍກດົງໂດກນີ້, ຖືວ່າໃຊ້ຈຳນວນຄົນຖືວ່າ 25 ສະຫາຍເນາະ. ເພາະສະນັ້ນພວກເຮົາລົງມາມື້ນີ້ ກໍຖືວ່າພວກເຮົາໄດ້ປະຕິບັດຕາມແຜນຂອງພະແນກເນາະ ທີ່ວ່າໃຫ້ເນາະ, ຖືວ່າພວກເຮົາໄດ້ລົງມາເອົາໃຈໃສ່. ອັນທີໜຶ່ງ ພວກເຮົາໄດ້ເອົາໃຈໃສ່ທີ່ວ່າຜູ້ທີ່ບໍ່ໄດ້ໃສ່ໝວກກັນກະທົບເນາະ. ອັນທີສອງ ກໍຖືວ່າລົດທີ່ວ່າບໍ່ມີປ້າຍເນາະ ພວກເຮົາຈະໄດ້ເອົາໃຈໃສ່ເນາະ. ອັນທີສາມ ກໍຖືວ່າລົດທີ່ວ່າບໍ່ໄດ້ເສຍຄ່າທາງເນາະ. ເຈົ້າໜ້າທີ່ຕຳຫຼວດກ່າວວ່າ ນັກຂັບຂີ່ສ່ວນຫຼາຍແມ່ນຍັງຖືເບົາໃນການປະຕິບັດກົດລະບຽບ, ຂາດຄວາມເອົາໃຈໃສ່ໃນການກວດກາສະພາບພາຫະນະຂອງຕົນເອງ, ດັດແປງສະພາບລົດ ເປັນຕົ້ນແມ່ນ ບໍ່ໃສ່ແວ່ນລົດ, ໃສ່ທໍ່ສຽງດັງ, ບໍ່ໃສ່ປ້າຍທະບຽນ ຫຼື ຖ້າເປັນລົດດາວ ເມື່ອຮອດກຳນົດປ່ຽນປ້າຍແຕ່ຜູ້ກ່ຽວບໍ່ປ່ຽນ, ຜູ້ຂັບຂີ່ເອງກໍບໍ່ໃສ່ໝວກກັນກະທົບ. ເຊິ່ງທັງໝົດນີ້ເປັນສາເຫດເຮັດໃຫ້ເກີດມີປາກົດການຫຍໍ້ທໍ້ໃນສັງຄົມ ແລະ ມີຄວາມສ່ຽງສູງໃນການເກີດອຸບັດຕິເຫດ, ເຊິ່ງນຳໄປສູ່ການບາດເຈັບ ແລະ ເສຍຊີວິດໄດ້ງ່າຍ. ໃນນັ້ນ ໃນຕໍ່ໜ້າພວກຂ້າພະເຈົ້າກໍຍັງຊິດຳເນີນອີກຫຼາຍໆຈຸດ. ຊ່ວງເປີດຊ່ວງປີ 2019 ປີ 2020 ນີ້ ໂຮງຮຽນ, ໂຮງຈັກ, ໂຮງງານ, ສຳນັກງານ, ອົງການທະຫານ, ຕຳຫຼວດ ພວກເຮົາຈະ